ສະບາຍດີ ແລ້ວກໍສະຫວັດດີເບິດທຸກຜູ້ທຸກຄົນ. ຄລິບນີ້ສາວນ້ອຍຈະພາທຸກຄົນ ສາວນ້ອຍສະຕໍຣີຈະພາທຸກຄົນມາເລາະສວນພິກເດີທຸກຄົນເດີ. ສວນພິກ ສວນດອກດາວເຮືອງທຸກຄົນ. ບໍ່ໄດ້ ດອກດາວເຮືອງຊ່ວງໜ້າແລ້ງບໍ່ຄ່ອຍໄດ້ເກັບ ບໍ່ໄດ້ລັກຫຍັງເກາະ ມັນມີລາຄາ ແຕ່ວ່າເກັບຂາຍບໍ່ຄ່ອຍໄດ້ຫຼາຍປານໃດທຸກຄົນ. ເຈ້ຍ ເພ້ຍເນາະ ເພ້ຍ ຫຼືມະແລງ ເບິ່ງທຸກຄົນເບິ່ງ ເພ້ຍເລີ່ມກັດກິນມັນລະ ເປັນແບບອີມະລົງຈ່ອງຈ່ອຍເລີຍເດ້ນີ້ທຸກຄົນ. ເປັນດອກຢູ່ ດອກໃຫຍ່ສ່ຳນີ້ແຫຼະ ບໍ່ໃຫຍ່ໄປກວ່ານີ້ ແລ້ວກໍຕົ້ນມັນກໍຈະຫ່ຽວແຫ້ງໄປເລີຍທຸກຄົນ. ເກັບບໍ່ໄດ້ຫຼາຍປານໃດເດີທຸກຄົນເດີ ເກັບບໍ່ໄດ້ຫຼາຍປານໃດ. ບໍ່ຄືກັນກັບຊ່ວງປາຍຝົນຕົ້ນໜາວນະທຸກຄົນເນາະ ດອກນີ້ບານບັກໃຫຍ່ເລີຍ. ນີ້ຊຸດໃຫຍ່ສ່ຳນີ້ແຫຼະທຸກຄົນ ເຖິງວ່າຈະມີລາຄາ ແຕ່ວ່າເກັບບໍ່ໄດ້ປານໃດ. ເປັນຊ່ວງໜ້າແລ້ງເນາະທຸກຄົນເນາະ ອີ່ຫຍັງກະແບບແພງໆ ແລ້ວກະປູກກະບໍ່ຄ່ອຍໄດ້ຫຼາຍປານໃດ. ມາເບິ່ງທຸກຄົນ ພາມາເບິ່ງສວນພິກ ສວນພິກຂອງເພິ່ນ ຕອນນັ້ນສາວນ້ອຍເຄີຍລົງຄລິບເນາະ ຍັງເປັນຕົ້ນອ່ອນໆເນາະທຸກຄົນເບິ່ງ. ເພິ່ນໜ້າຈະເກັບຂາຍໄດ້ແລ້ວ ແຕ່ວ່າພິກມັນລາຄາຖືກເນາະ ມັນລາຄາຖືກແລ້ວເພິ່ນກະໜ້າຈະແບບຊະລໍກ່ອນເນາະ. ເບິ່ງແມ່ທຸກຄົນ ພິກນີ້ແດງເບິດລະ ແຕ່ວ່າເພິ່ນບໍ່ເກັບຂາຍ ເຮັດອ່ອນຕົ້ນອ່ອນເຕັ້ນຢູ່ ຕະມຸຕະມິຢູ່ທຸກຄົນ. ພຸ້ນນະ ເປັນຕາແຊບຄັກເນາະ ຄືຊິຫວານ ຄືຊິຫວານອຶດດ້ວຍບໍ່ ທຸກຄົນວ່າບໍ່? ເບິ່ງນະ ໂອ້ ໄດ້ຫຼາຍໂລຢູ່ເດ້ທຸກຄົນ. ຂໍອະໄພເດີ ເວົ້າອາດຈະແບບຄ່ອງໆຄາໆແດ່. ທຸກຄົນເບິ່ງຜີເສື້ອໂຕນີ້ ຈະນອນມາເຈີ ເບິ່ງແມ່ທຸກຄົນ ເບິ່ງນຳກັນເລີຍ. ສ່ວນຫຼາຍເພິ່ນສີດຢາເນາະ ເພິ່ນປ້ອງກັນມະແລງວັນທອງເນາະທຸກຄົນເນາະ. ແມງວັນທອງມັນມາເຈາະກິນພິກ ແລ້ວມັນເຮັດໃຫ້ພິກແບບເປັນຍຸບໆຂ້າງໃນຫັ້ນນະເນາະ ມັນກໍຕາຍໄປ. ແຕ່ວ່າເພິ່ນກໍບໍ່ໄດ້ສີດຢາຂ້າຫຍ້າດອກທຸກຄົນ. ເບິ່ງ ຫຍ້ານີ້ເຕັມເລີຍ. ໂອ້ຍ ມົດກັດ ມົດກັດ ແປັບໜຶ່ງ. ເຂົ້າມາໃນສວນນີ້ສາລະພັດມະແລງເດີທຸກຄົນ. ເຮັດຫຍັງກໍຕ້ອງມີຄວາມສ່ຽງເນາະທຸກຄົນ ວ່າບໍ່? ຂະໜາດປູກພິກເນາະ ເຖິງວ່າເຮົາຊິໄດ້ເກັບຂາຍໄດ້ ເພິ່ນກໍຍັງບໍ່ເກັບໄປຂາຍເນາະ ເພາະວ່າລາຄາມັນໜ້າຈະແບບຕົກເນາະ ລາຄາໜ້າຈະຕົກລະ ເພາະວ່າພິກນີ້ ຂະໜາດສີ່ຫ້າຕົ້ນຢູ່ໃນບ້ານນັ້ນເນາະ ເກັບກິນຍັງແບບວ່າຄ້າຍໆວ່າ ເກັບກິນຈົນບໍ່ທັນເນາະ ຈົນແບບໄດ້ແບ່ງ ຜູ້ໃດມາກໍໄດ້ເກັບໃຫ້ ເກັບເອົາ ເກັບເອົາແບບຊີ້ນະ. ບໍ່ຊັ້ນເອົາສຸກຄາຕົ້ນນີ້ມັນກະເສຍດາຍເນາະທຸກຄົນ ວ່າບໍ່? ຕ້ອງເກັບໃຫ້ ເກັບໄປກິນ. ໂອ້ ທຸກຄົນ ເປັນທຸກຕົ້ນເລີຍເດ້ນີ້ນະ. ເພິ່ນກໍໄດ້ສີດຢາຢູ່ເດ້ທຸກຄົນ ແຕ່ວ່າມັນກໍປ້ອງກັນ ໜ້າຈະບໍ່ທົນປານໃດເນາະ ເພາະວ່າມະແລງກໍຫຼາຍຢູ່. ນັ້ນແຫຼະ ແຕ່ກະເສດຕະກອນເນາະ ບາງເທື່ອກໍມີຄວາມສ່ຽງເນາະ ປູກພືດມາ ພືດອອກມາຫຼາຍເນາະ ແຕ່ບັດກໍບໍ່ໄດ້ລາຄາແບບຊີ້ນະ. ຕອນນັ້ນນະ ເມລັດຜົນອອກບໍ່ຫຼາຍ ສາມາດ ອີ່ຫຍັງເກາະ ລາຄາສູງແບບຊີ້ນະ ມັນກັບກັນໄປກັນມາທຸກຄົນເອີຍ ມັນປັບທຳບໍ່ທັນ. ນີ້ລາຄາພິກໜ້າຈະຕົກນະນີ້ນະ ເຂົາບໍ່ເກັບໄປຂາຍນະ ເພາະວ່າພິກທຸກຕົ້ນອອກເບິດເລີຍເນາະ ບໍ່ວ່າຢູ່ໝ່ອງໃດ. ໂອ້ ແຕ່ອອນຊອນຄັກທຸກຄົນ. ສວນຂ້າງບ້ານກໍຄືງານຂອງລາວເດີ. ຂໍໂທດຂໍອະໄພເດີທຸກຄົນເດີ ເວົ້າບາງເທື່ອກໍບໍ່ໄດ້ ເວົ້າໂດຍທີ່ວ່າເຮົາບໍ່ໄດ້ຄິດເນາະ ມັນກໍເລີຍແບບຄ່ອງໆຄາໆແດ່ຈັກໜ້ອຍໜຶ່ງ. ຕົ້ນບັກຫຸ່ງເພິ່ນກໍປູກໄວ້ທາງຂ້າງເນາະ ລໍແຕ່ເກັບ ລໍແຕ່ມັນອອກຜົນແລ້ວກໍເກັບຂາຍ. ຂະ ຄັນເພິ່ນປູກແລ້ວໄດ້ລາຄາ ໄດ້ຜົນຜະລິດທີ່ດີນະເນາະ ໄດ້ລາຄາຕະຫຼອດ ກະເສດຕະກອນກໍຄືຊິພາກັນລວຍເບິດທຸກຄົນເນາະ. ບໍ່ວ່າອີ່ຫຍັງກະຢ່າເນາະ ມັນກໍຕ້ອງມີຄວາມສ່ຽງແຫຼະທຸກຄົນ. ເບິ່ງຄລິບໄປນຳກັນເດີທຸກຄົນເດີ. ຂະໜາດດອກດາວເຮືອງເນາະ ປາຍຝົນຕົ້ນໜາວຕອນມາເລາະເນາະ ປາຍຝົນຕົ້ນໜາວເພິ່ນປູກນະ ໂອ້ຍ ທັງດອກໃຫຍ່ທັງບານສະພັ່ງ ແບບເກັບແບບໄດ້ລາຄາແບບແນ່ເນາະ ຊ່ວງນັ້ນເນາະ. ບັດມາເຂົ້າໜ້າແລ້ງແລ້ວແບບບໍ່ຄ່ອຍປານໃດເດີທຸກຄົນເດີ. ບໍ່ວ່າອີ່ຫຍັງກະຢ່າ ເພາະວ່າມັນບໍ່ຖືກນ້ຳຝົນ ແລ້ວມັນກະພືດຜັກເນາະ ບໍ່ຖືກນ້ຳຝົນນີ້ ມັນຈະແບບຄ້າຍໆ ມັນບໍ່ມີວິຕາມິນບໍທຸກຄົນ. ບໍ່ແມ່ນວ່າເຮົາເຫັນເພິ່ນປູກແລ້ວໄດ້ດີ ໄດ້ດີເນາະ ທີ່ຈິງແລ້ວເພິ່ນກໍດູແລຍາກເດ້ທຸກຄົນ. ຂະໜາດຢູ່ເຮືອນເນາະ ສອງສາມຕົ້ນ ສີ່ຫ້າຕົ້ນນີ້ແຫຼະເນາະ ບໍ່ໄດ້ສີດຢາເນາະ ບໍ່ໄດ້ສີດຢາປ້ອງກັນແມລງທຸກຄົນ. ບັກພິກຫັ້ນນະ ທາງໃນຫັ້ນນະ ຍັງເປັນບວບໆເດ້ທຸກຄົນ ເພາະວ່າແມງມັນເຂົ້າໄປເນາະ ແມລງໄມ້ມັນເຂົ້າໄປ. ອອນຊອນ ອອນຊອນຄັກທຸກຄົນ. ສາວນ້ອຍບໍ່ກ້າເຂົ້າໄປຫຼາຍ ເພາະມັນຮົກເນາະ ມັນໜາຕຶບໂພດ ຢ້ານແມງໄມ້ກັດ ຢ້ານນັ້ນຢ້ານນີ້ໄປຕະຫຼອດ. ທຸກຄົນເຫັນຫຍັງສາວນ້ອຍກໍຖ່າຍໄດ້ເບິດ. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫານະຄະ ຂອບຄຸນມາກມາຍ. ຝາກເພື່ອນໆຊ່ວຍກົດໄລກົດແຊ ກົດຊັບສະໄຄຣບ໌ໃຫ້ອີ່ສາວນ້ອຍແດ່ເດີ ເພື່ອເປັນກຳລັງໃຈໃຫ້ ເພື່ອເປັນກຳລັງໃຈຈະໄດ້ທຳຄລິບຕໍ່ໄປນະຄະທຸກຄົນ. ຂອບຄຸນມາກມາຍ. ຄລິບນີ້ກໍບໍ່ມີສາລະຫຍັງ ມາແອບຖ່າຍສວນຂ້າງບ້ານ ຄືຜົນງານຂອງເຮົາອີກແລ້ວຄັບທ່ານ. ໄປທົ່ວທີບທົ່ວແດນແລ້ວເດີ ຄຳເວົ້າເພິ່ນ ຂໍອະໄພເດີ. ແມ່ນຢູ່ວ່າ ຄິດຢາກລວຍຢາກຫຍັງນະເນາະ ບັດເຮັດມາແລ້ວມັນບໍ່ແມ່ນວ່າຊິໄດ້ງ່າຍໆເນາະທຸກຄົນເນາະ. ຖ້າມັນໄດ້ລາຄາຕະຫຼອດໄປ ຫຼືວ່າພືດຜົນເຮົາອອກຕະຫຼອດນີ້ ມັນກໍລວຍກັນເບິດທຸກຄົນເດ້ເນາະ ກະເສດຕະກອນ. ໄປແລ້ວເດີທຸກຄົນ ຄລິບນີ້ລາໄປກ່ອນ ເຈີກັນໃໝ່ຄລິບໜ້າເດີ.